ເຮັດຄອດໝູແລ້ວ ພໍດີ 11 ໂມງພີ່ນ້ອງເນາະ. ທຳຄອດໝູຕັ້ງແຕ່ 8 ໂມງ 7 ໂມງປາຍ 8 ໂມງນີ້ລະພີ່ນ້ອງ. 3 ຊົ່ວໂມງລວມແລ້ວເນາະ ເຮັດຄອດໝູ ແລ້ວກະສີດຍົງສີດຢາຮຽບຮ້ອຍພີ່ນ້ອງເນາະ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມບ່າຍພີ່ນ້ອງ ກິນເຂົ້າແລ້ວ ແລ້ວກະມາເອົານົມໃຫ້ໝູເນາະ. ແລ້ວກະປ່ອຍເພິ່ນຢູ່ນຳແມ່ ປ່ອຍໝູຢູ່ນຳແມ່ ແລ້ວກະມື້ແລງວ່າຊິເຝົ້າຢູ່ ບາງເທື່ອເນາະ ບາງເທື່ອກະບໍ່ເຝົ້າພີ່ນ້ອງ. ເບິ່ງອາການ ສັງເກດໝູເອົາເນາະ. ດຽວບອຍຊິພາໄປເບິ່ງໝູນ້ອຍເນາະ ແລ້ວກະເບິ່ງໝູໃນຄອກເນາະ ວ່າໄດ້ຈັກໂຕພີ່ນ້ອງ. ຜູ້ໃດເດົາຖືກ ເອົ້າ ຜູ້ໃດເດົາຖືກເນາະ ວ່າໄດ້ຈັກໂຕ. ແຕ່ວ່າລອບນີ້ໝານຢູ່ພີ່ນ້ອງ ໄດ້ 10 ກວ່າໂຕເນາະ. ດຽວຊິພາເຂົ້າໄປເບິ່ງພີ່ນ້ອງ. ດຽວຊິພາເບິ່ງໝູຂຸນກ່ອນເນາະ ເພາະວ່າໝູຂຸນກະຍັງອີກປະມານ 16 ມື້ ຈຶ່ງຊິໄດ້ຂາຍພີ່ນ້ອງເນາະ. ຫາກະອາບນ້ຳໃຫ້ແລ້ວພີ່ນ້ອງ. ມາເບິ່ງໝູບອຍມີຕົວໃດບ້າງ. ອັນນີ້ກະມານ 2 ເດືອນປາຍ ຕົວນີ້ກະມານ 2 ເດືອນໜ້ອຍໆ. ອັນນີ້ເກືອບສາມແລ້ວ ຕົວນີ້ 2 ເດືອນໜ້ອຍໆ. ຕົວນີ້ໄດ້ລູກໃໝ່ໄດ້ສາມໂຕ ຕາຍໜຶ່ງເຫຼືອສອງ. ໃຫຍ່ແລ້ວພີ່ນ້ອງ ຊິເອົາອອກນົມແລ້ວແຫຼະ ສອງໂຕ. ຜູ້ໃດຢາກໄດ້ກະມາເອົາໂລດ ໂຕລະ 800 ສອງໂຕນີ້ພີ່ນ້ອງ. ໃຜຢາກໄດ້ໄປຕື່ມເນາະ ໃຜຢາກໄດ້ໄປຕື່ມໝູຂຸນເຈົ້າຂອງ. ບາງຄົນຂຸນໝູອອກລູກໄດ້ 10 ໂຕ 11 ໂຕ ເອົາໄປຕື່ມກັນພີ່ນ້ອງເນາະ. ຜູ້ໃດໝູທີ່ຢາກໄດ້ຕື່ມກະມາເອົາໂລດ ສອງໂຕ. ມາເບິ່ງໝູຂຸນຂ້ອຍ ໂອ້ ໄກ່ເຕັມຄອກອະຍະ. ເບິ່ງແດ່ ໂອ້ໂທ້ ອີກ 16 ມື້ເນາະ ຈຶ່ງຊິໄດ້ຂາຍ 16 17 ມື້ພີ່ນ້ອງ. ເບິ່ງແດ່ ນ້ຳໜັກຊິໄດ້ຈັກໂລ ລໍລຸ້ນກັນພີ່ນ້ອງ. ເບິ່ງໝູຂ້ອຍ 12 ໂຕຢູ່ຄອກນີ້ ເຕັມຄອກອະຍະ ບັດມັນໃຫຍ່ ຄອກຢາກນ້ອຍກວ່າໝູຢູ່ນີ້ ຫຼັງອ້ວນ ຫຼັງເປັນແປ້ນເນາະ. ກິນອາຫານຢູ່ ອາກາດຮ້ອນພີ່ນ້ອງ ອາບນ້ຳໃຫ້ເຊົ້າທ່ຽງແລງ. ເອົາເຮັດ ກິນຫຼາຍໆ ລູກໃຫຍ່ໄວ. ໂອ້ຍ ສະອອນເນາະ ພໍໄດ້ແຍງ. ລາຄາໝູກະລົງພີ່ນ້ອງ ລົງພັນກີບເນາະ 38 ເຫຼືອ 37 ພັນ ຕົກຢູ່ 55 ບາດບໍ່ ປະມານ 50 ບາດ 55 ບາດ 56 ບາດນີ້ແຫຼະພີ່ນ້ອງ ເງິນບາດກະໄດ້ຖືກເນາະ ແທບຊິບໍ່ໄດ້ກຳໄລ ຄືວ່າລາຄານີ້ ແຕ່ກະຍັງລ້ຽງຢູ່ ເພາະວ່າເຮົາຂາຍບໍ່ໄດ້ ຈຳເປັນເນາະ. ຄູລຸຍອາຍລາຍ ສະອອນບໍ່ພີ່ນ້ອງ ໝູຂຸນຂ້ອຍງາມຢູ່ບໍ່? ຊຸດນີ້ນະ ບໍ່ຢາກເຕັມທີ່ປານໃດ ເພາະວ່າຍາກວຽກ ບໍ່ຄ່ອຍໄດ້ອາບນ້ຳອາບໃນໃຫ້ມັນປານໃດ. ສີດຢາວິຕາມິນໃຫ້ກະບໍ່ຄ່ອຍດຸລອບນີ້ ປົກກະຕິບອຍສີດໃຫ້ດຸເດີ້ ມາສີດໃຫ້ ປົກກະຕິສີດວິຕາມິນໃຫ້ສອງສາມເທື່ອແລ້ວ ອັນນີ້ຫາກະໄດ້ສອງເທື່ອ. ແຕ່ວ່າຜົງວິຕາມິນນະໃຫ້ຢູ່ເນາະ. ນອນຢູ່ ໃຫຍ່ ມັນບໍ່ມີບ່ອນຢູ່. ໄປພີ່ນ້ອງ ດຽວຊິພາໄປເບິ່ງໝູນ້ອຍເນາະ. ນີ້ສອງໂຕກະເສຍດາຍແຕ່ໄດ້ໜ້ອຍແມ່ ເສຍດາຍເນາະ. ໄປເບິ່ງໝູນ້ອຍກັນພີ່ນ້ອງ ບັດນີ້ໄດ້ຈັກໂຕ. ແມ່ນີ້ກະມານພີ່ນ້ອງ ນາງມີຕັງ ໝູອີແມ່ ມານໄດ້ປະມານ 2 ເດືອນ 2 ເດືອນເນາະ. ສະຫຼຸບໝູມານບໍ່ ຍັງບໍ່ທັນໃກ້ຊິໄດ້ຄອດນະ ມີສອງໂຕຢູ່ທາງພຸ້ນ 2 ເດືອນກວ່າເນາະ ອີກເດືອນປາຍກະຄອດ ຊຸມນັ້ນກະ ແຕ່ໝໍນີ້ກະປະມານ 2 ເດືອນຈັ່ງຊິຄອດເນາະ ອາດຊິຄອດໄລ່ໆກັນນະພີ່ນ້ອງ. ມາເບິ່ງໝູນ້ອຍໄດ້ລູກໃໝ່ເນາະ ພີ່ນ້ອງ. ໝໍນີ້ຄືນອນແອງແລງນີ້ນະ ຍອດກວ່າໝູນີ້ ກະຄອດໃໝ່ ໄດ້ທັງໝົດ 13 ຕົວພີ່ນ້ອງເນາະ. ຕາຍໄປສອງ ໂຕຕາຍໄປນະ ໂຕນ້ອຍ ນ້ອຍ ກັບໂຕໃຫຍ່ກວ່າໝູ່ເລີຍພີ່ນ້ອງ ໃຫຍ່ກວ່າໝູ່ເລີຍ ຕາຍ ອອກມາລອບສຸດທ້າຍ ອອກມາສຸດໝູ່ ຕາຍໄປຊ້ຳ ໃຫຍ່ກວ່າໝູ່ເລີຍນະພີ່ນ້ອງ. ປາດ ບັກໃຫຍ່ໆ ເສຍດາຍເນາະ ແຕ່ກໍມັນເກີດມາ ມັນຈ້າງໝູ່ຢູ່ ເຂົາເອີ້ນບັກໃຫຍ່ໆ ຕາຍ ຕາຍສອງ ເຫຼືອ 13 ເອີ ບໍ່ແມ່ນ ເຫຼືອ 11 ເນາະ. ທັງໝົດນະໄດ້ 13 ໂຕເດີພີ່ນ້ອງ ໝູເນາະ. ຕາຍໄປສອງກໍເຫຼືອ 11 ບາດນີ້ເນາະ ປະມານນີ້. ໝູນ້ອຍເກີດໃໝ່ ຜູ້ໃດຢາກຊື້ເລກກໍຊື້ພີ່ນ້ອງ. ສ່ວນຫຼາຍມັນຢາກອອກເລກຊ້າງ ຄັນໝູໂຕນີ້ໄດ້ລູກນະ ມັກອອກເລກຊ້າງ ແຕ່ວ່າຊື້ກັນໄວ້ເລກໝູນຳເນາະ. ຫຼືວ່າຜູ້ໃດຈັບທາງຖືກກໍຊື້ພີ່ນ້ອງ. ໄດ້ 13 ໂຕເນາະ ຕາຍໄປສອງ ເຫຼືອ 11 ຕົວ. ກຳລັງກິນນົມຢູ່ ແມ່ເພິ່ນກໍເມື່ອຍ ພົກເພິກອີ່ຫຍັງກໍອອກເບິດແລ້ວພີ່ນ້ອງເນາະ. ນ້ອງໝູ ພົກໝູອອກເບິດແລ້ວ ອອກເບິດສາມແລ້ວ. ມັນຊິມີພົກມັນກັບນ້ອງມັນເນາະ ເຂົາເອີ້ນ ມີສາມ ລວມແລ້ວນະເປັນສາມພົກ. ຄັນອັນນີ້ອອກແລ້ວຄືວ່າເບິດເນາະ. ໝານຢູ່ພີ່ນ້ອງເນາະ ຄັນໄດ້ຫຼັກ 10 ນີ້ຄືວ່າໝານເນາະ. ໝູນີ້ຄັນໄດ້ຫຼັກ 10 ນີ້ຖືວ່າໝານແລ້ວ. ອັນຂາຍໂຕລະ 1000 ກໍໄດ້ກຳໄລຢູ່ເນາະ ແຕ່ວ່າໝູນ້ອຍດຽວນີ້ນະ ໂຕລະ 700 800 ພີ່ນ້ອງ ແພງ ໂຕງາມກໍ 800 ໝູນ້ອຍຖືກ. ຜູ້ຂຸນກໍພໍຊື້ຂຸນຢູ່ພີ່ນ້ອງ ມັນຖືກເນາະ ໂຕລະ 800 700 ໜຶ່ງ. ຄັນເຮົາຊື້ໄປຂຸນນີ້ນະ ຄັນໄດ້ລາຄານີ້ນະບໍ່ຫຼຸບພີ່ນ້ອງ. ຄັນລາຄາ 37 ເນາະ ຊື້ໂຕລະ 800 700 ບໍ່ຫຼຸບເນາະ. ຜູ້ໃດຢາກຊື້ໄປລ້ຽງກໍຊື້ເດີພີ່ນ້ອງ ຂາຍຊຸດນີ້ກັນເນາະ. ໂຕນີ້ກໍຊິຂາຍ ບໍ່ໄດ້ລ້ຽງ ບໍ່ໄດ້ຂຸນ ອອກນົມແລ້ວກໍຊິຂາຍໂຕລະ 800. ຄັນມາຕໍ່ເອົາ ຄັນມັນໃຫຍ່ບໍ່ງາມປານໃດກໍໃຫ້ 700 ເນາະ ບໍ່ຍາກ. ຍາມນີ້ມັນບໍ່ແພງ. ຄັນຂຸນເດືອນນີ້ກໍຊິໄດ້ຂາຍປະມານ ຍາມມັນແພງຢູ່ເດ້ພີ່ນ້ອງ 11 ເດືອນ 11 12 ຢູ່ເດ້ ປະມານນັ້ນເນາະ. ກໍພໍຂຸນຢູ່ ເພາະວ່າອອກຍາມນີ້ນະ ມັນຊິໄປຕົກເພື່ອໄດ້ຂາຍພໍດີຍາມມັນແພງ. ທາງເບິ່ງ ບາງເທື່ອມື້ແລງກໍຊິເຝົ້າ ເຝົ້າຈັກຄືນໜຶ່ງຈັ່ງຊີ້ເດ້. ໝູບອຍມັນຫຼາຍໂຕແລ້ວ ບອຍບໍ່ໄດ້ເຝົ້າເນາະ ບໍ່ໄດ້ເຝົ້າຫຼາຍຄືນຄືແຕ່ກີ້ ເພາະວ່າແຕ່ກີ້ເຮົາເຝົ້າອາໄສໃຫ້ມັນລອດຫຼາຍໂຕ. ດຽວນີ້ບອຍກໍຍາກວຽກແດ່ ແລ້ວກໍໝູຂຸນຫຼາຍໂຕແດ່ ເມື່ອຍເນາະ ກໍດູແລຫຼາຍຢ່າງ ວຽກກໍພັກຜ່ອນບໍ່ພຽງພໍໃນຊ່ວງນີ້ ກໍຈະອ່ອຍລົງນາ ດຳນາໄຮ່ດຳນາ ໄຖໄຮ່ໄຖນາ ບອຍກໍຍາກອີກເດ້ ກໍເລີຍບໍ່ໄດ້ຂຸນໝູເນາະ ຊິຂາຍພີ່ນ້ອງ. ຄັນ ຍາກພີ່ນ້ອງ ການລ້ຽງໝູນີ້ບໍ່ແມ່ນງ່າຍເນາະ ຍາກ ເມື່ອຍ ຕ້ອງມີເວລາ ໜຶ່ງຍາກ ສອງມາຕ້ອງມີເວລາໃຫ້ມັນເດ້. ຄັນເຮົາລ້ຽງແບບຖິ້ມໆປະໆນີ້ ມັນຊິບໍ່ໃຫຍ່ເນາະ. ບອຍກໍເລີຍແບບບໍ່ລ້ຽງຊະ ຊິຂາຍເນາະຊຸດນີ້. ໂຕຜູ້ຈັກແມ່ນຈັກໂຕພີ່ນ້ອງ ບໍ່ໄດ້ນັບ. ສ່ວນຫຼາຍໝູໂຕນີ້ນະ ມັນມັກໄດ້ໂຕແມ່ເດ້. ໜຶ່ງ ສອງ ສາມ ແຕ່ຜູ້ຫຼາຍກໍຍັງໄຄນະ ມັນໃຫຍ່. ເຮົາມີແຕ່ໂຕແມ່ ໂຕຜູ້ສາມ ໂຕຜູ້ສີ່ໂຕພີ່ນ້ອງ ໂຕຜູ້ສີ່ ໂຕແມ່ເຈັດ. ປາດໂທ້ ຄືຫຼາຍແທ້ໂຕແມ່ ໂຕແມ່ເຈັດ ໂຕຜູ້ສີ່ ແຕ່ຕອນຫຳມັນສີ່ໂຕສະຫຼຸບເນາະ. ໂຕແມ່ຫຼາຍ ໝູໂຕນີ້ໝານໂຕແມ່ ມັນໄດ້ລອບແລກນະ ເຫັນກໍໄດ້ໂຕແມ່ເບິດຊຸໂຕເລີຍ. ໂພດໂພ. ສ່ວນຫຼາຍໝູບອຍນີ້ໝານໂຕແມ່ ສາລ້ຽງມາຫຼາຍປີແລ້ວກໍໄດ້ແຕ່ລະເທື່ອ ສ່ວນຫຼາຍມັກໄດ້ແຕ່ໂຕແມ່ພີ່ນ້ອງ. ຈັກເປັນຫຍັງ ຍັງບໍ່ຢາກຫັນເນາະ ຍັງຍ່າງເກະໆກະໆຢູ່. ຄລິບນີ້ກໍມາສະຫຼຸບໃຫ້ເບິ່ງພີ່ນ້ອງເນາະ ໃຫ້ເບິ່ງໝູນ້ອຍວ່າໄດ້ຈັກໂຕເນາະ. ຫາງກໍຕັດລຽບຮ້ອຍ ຕັດແຂ້ວ ຕັດຫາງ ຕັດສະດືເນາະ ສາຍແຮ່ໃຫ້ ເກີດມານີ້ຕ້ອງໄດ້ຕັດສະດືໃສ່ ຕັດແຂ້ວ ຕັດຫາງ ແລ້ວກະສ່ວນຕອນຫຳນະກໍປະມານ 4 ມື້ 5 ມື້ກໍໄດ້ເນາະ ແລ້ວແຕ່ຜູ້ຢາກຕອນ ບາງຄົນກໍ 3 ມື້ ແລ້ວກໍປ້າຍລີ້ນໃຫ້ເນາະ ແລ້ວກໍອີກ 3 ມື້ຈັ່ງຊິສີດທາດເຫຼັກໃຫ້ ບາງເທື່ອກໍອີກ 2 ມື້ ແລ້ວແຕ່ຜູ້ມັກພີ່ນ້ອງ ໃຜຢາກສີດອາຍຸສ່ຳໃດກໍສີດ. ສ່ວນທາດເຫຼັກເນາະ ເພາະວ່າໝູມັນຢູ່ໃນຊ່ວງໃຫຍ່ໄວ ຊ່ວງຍັງນ້ອຍມັນໃຫຍ່ວູດໆ ສັດວູດໆ ເກີນໝູຫັ້ນເດ ເຮົາຕ້ອງໄດ້ສີດທາດເຫຼັກໃຫ້ ໃນນ້ຳນົມມັນບໍ່ພຽງພໍ. ນອນເອົາແລ້ວ ຫຼ້າກິນອີ່ມກັນເບິດແລ້ວພີ່ນ້ອງ. ເອົາເບິ່ງໝູຂຸນຂ້ອຍທາງນີ້ ແນມໜ້າຢູ່ເລີຍ. ຄອກນີ້ລະບໍ່ຢາກອ້ວນປານໃດ ເປັນປອດ. ໂຕນີ້ນ້ອຍແຕ່ເກີດ ແມ່ຢຽບຂາກຸດ ຂາກຸດເລືອດແຕກ ສີດຢາປົວເອົາຈັ່ງໄດ້ລອດພີ່ນ້ອງ ປົວເອົາແລ້ວລອດແລ້ວບໍ່ໃຫຍ່ເລີຍ. ອັນນີ້ກໍເປັນປອດໂຕນີ້ ຈັ່ງວ່າບໍ່ຢາກໃຫຍ່ປານໃດ ປອດ ເປັນປອດຍາມຮ້ອນນີ້ອັນຕະລາຍ ເກືອບຕາຍໄປ. ລ້ຽງຍາກພີ່ນ້ອງ ຍາມນີ້ກໍໄດ້ ຍາມຝົນນີ້ເນາະ ຍາມຝົນນີ້ລ້ຽງຍາກສຸດວ່າຊະ ໝູເຈັບທ້ອງອີກແລ້ວ. ຍາກ ຍາກລ້ຽງໝູຍາມນີ້ ມັນເປັນແຮງໝູໂຕນີ້ ເປັນແນວໜຶ່ງ ເປັນແນວໜຶ່ງເດີໝູໂຕນັ້ນນະ. ຕອນນັ້ນກໍເປັນປອດ ຍັງໝູຄອກດຽວກັນ ບໍ່ຊຸມເຮົາຄືມີແຕ່ໃຫຍ່ ຍ້າຍມາແລ້ວບໍ່ໃຫຍ່ ມັນຢູ່ຄອກມັນບໍ່ໃຫຍ່ ໄກ່ໂຕອື່ນນະໃຫຍ່ເບິດນະ ມີແຕ່ໂຕດຽວນະນ້ອຍ ເຮົາກູຊ້ຳໂຕນັ້ນເນາະ. ສີດຢາກໍສີດຍາກ ໄລ່ຄຸບເອົາຢູ່ ເປັນອະໄລ ປົບ ຢ້ານ ນີ້ສີດຢາໃຫ້ພີ່ນ້ອງ ເຈັບທ້ອງ ຄັນບໍ່ເຊືອກເນາະ. ສະບາຍດີພີ່ນ້ອງ ແມ່ມາເບິ່ງໝູນ້ອຍນຳ ຕົວນ້ອຍຄືນອນເປັນຕາຕາຍມາຫັ້ນ ຕົວນັ້ນນອນຢູ່ນອກ ເມື່ອຍກໍລອຍເນາະ ເມື່ອຍ ໂອ້ຍ ລູກເອີຍ ຈັກຊິລອດບໍ່ລອດແລ້ວ ຈັກຊິມີຕົວໃດລອດຕົວໃດຕາຍ ແຕ່ວ່າຕົວນ້ອຍນີ້ສ່ຽງ ຢ້ານບໍ່ຢາກລອດ ແຕ່ວ່າ 50-50 ຄັນມັນລອດກໍມັນໃຫຍ່ ຢາມັນ ບາງເທື່ອກໍໂຕຊິຕາຍພັດຍັງໄດ໋ ແລ້ວແຕ່ ໂອເຄເນາະພີ່ນ້ອງ ມາອັບເດດໝູໃຫ້ເບິ່ງເນາະ ຫຼັງຈາກທັບຄອດແລ້ວຕັ້ງແຕ່ເຊົ້າ ທັບຄອດຕັ້ງແຕ່ເຊົ້າເນາະ ແລ້ວອັບເດດໃຫ້ເບິ່ງວ່າໄດ້ຈັກໂຕເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ ໄປແລ້ວ ສະບາຍດີ. ສະບາຍດີ.